ສະບາຍດີ ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ມາພົບມາພໍ້ກັນອີກແລ້ວພີ່ນ້ອງເອີຍ. ມື້ນີ້ກໍຢູ່ທີ່ລິມໂຂງພີ່ນ້ອງເອີຍ. ອັນນີ້ເປັນໂຮງແຮມແລນມາກເນາະ ໂຮງແຮມແລນມາກ ໂຮງແຮມຕ່າງປະເທດພີ່ນ້ອງເອີຍ. ບັນຍາກາດຢູ່ທີ່ລິມໂຂງເດີພີ່ນ້ອງເອີຍ. ມື້ນີ້ກໍໄດ້ບັນຍາກາດຮອບໆ ເບິ່ງໃຫ້ພີ່ໃຫ້ນ້ອງໄດ້ເບິ່ງ ເບິ່ງນ້ຳໂຂງຂຶ້ນພີ່ນ້ອງເອີຍ. ນັ້ນກໍເປັນຝັ່ງໄທເນາະ ພຸ້ນນັ້ນກະຊິພາພີ່ພານ້ອງເລາະເບິ່ງພີ່ນ້ອງເອີຍ. ວິວງາມກໍພີ່ນ້ອງເອີຍ ວິວງາມໆ. ໄອ້ຢາ ສຸດຍອດເລີຍວິວນະ. ໂອ້ ມື້ໜ້າຊິບໍ່ໄດ້ຂີ່ມາຫຼິ້ນທາງນີ້ເນາະເນາະ. ບໍ່ຮູ້ຊື່ວ່າຂີ່ມາທາງນີ້ນີ້. ໄປ ພາພີ່ນ້ອງໄປເລາະແຄມຂອງ ໄປ. ຢາກສຽງລົມເດ້ພີ່ນ້ອງເອີຍ. ໂອ້ ເພິ່ນລັອກກຸນແຈໄວ້ ຊິອອກພາພີ່ນ້ອງອອກເບິ່ງ ເບິ່ງວິວງາມຕອນແລງນີ້ພີ່ນ້ອງເອີຍ. ບັນຍາກາດສວຍງາມມາກ. ໂອ້ ຕາເວັນກຳລັງຊິຕົກ ຄຶ້ມໆ ຝົນພີ່ນ້ອງເອີຍ ມື້ນີ້. ຕອນແລງກໍເອົາລົດມາຈອດຢູ່ນີ້ ມານັ່ງຊົມວິວພີ່ນ້ອງເອີຍ. ນ້ຳໂຂງກຳລັງຂຶ້ນ ເບິ່ງພີ່ນ້ອງ ຝັ່ງໄທຕິດກັນເລີຍ. ເມືອງສີສັດຕະນາກພີ່ນ້ອງ ຂຶ້ນກັບເມືອງສີສັດຕະນາກຕົວນີ້. ຂີ່ຂຶ້ນພຸ້ນ ໄປທາງພຸ້ນກໍຊິເປັນບໍ່ໂອພຸ້ນແຫຼະ ຂຶ້ນໄປທາງພຸ້ນ ລຽບໆ ນ້ຳໂຂງໄປເລີຍ. ນັ້ນກໍຢູທູບເບີ ລິດ Channel. ອາກາດເຢັນສະບາຍ. ໂອ້ ສາວ ສາວ ສາວຫຼາຍເວີຍທາງນີ້. ເອົ້າ ຄິດວ່າລັອກຊະເນາະ. ເອົ້າ ຊິໄປໄດ້ບໍ່? ເຂົາບໍ່ເປີດຫວາ? ລົດຈັກໄປບໍ່ໄດ້ເວີຍ. ຂີ່ລຽບລົງຫັ້ນບໍ່ໄດ້ຫວາ? ຂີ່ລຽບລົງຫັ້ນບໍ່ໄດ້ຫວາ? ອ້າຍ ບໍ່ໄດ້ຊ້ຳ. ເບິ່ງ ໃຫ້ພີ່ນ້ອງເບິ່ງຜູ້ສາວ ພີ່ນ້ອງເອີຍ. ໂອ້ ຕາຍ ໄປບໍ່ໄດ້ເນາະ. ຂີ່ກາຍໃກ້ຜູ້ສາວໄດ້ໄໝ? ກາຍໃກ້ຜູ້ສາວ. ໂອ້ ງາມເວີຍຜູ້ສາວ. ລຽບໆ ນ້ຳໂຂງພີ່ນ້ອງເອີຍ. ໂອ້ ເຮືອຕົວນັ້ນ ເຮືອຫາປາແລ້ວມັນຕົວນັ້ນ. ອອກບໍ່ໄດ້ພີ່ນ້ອງເອີຍ ລັອກປະຕູ ລັອກບໍ່ໃຫ້ອອກຈາກທາງນັ້ນ ມາເປີດຢູ່ທາງນີ້. ເຮັດຫຍັງ? ເອົານ້ຳໂຂງມາ. ໂອ້ ປາຄືຊິຫຼາຍເລີຍ ເອົາແຫຫວ່ານລົງໄປນີ້ ປາຄືຊິຫຼາຍເນາະ. ໂອ້ ເຮືອນແຄມນ້ຳ. ເຮືອນເຂດນີ້ກໍແພງແດ່ ເພາະວ່າຢູ່ໃກ້ບັນຍາກາດ ເພາະວ່າແນມເຫັນວິວຫັ້ນນະ ແນມເຫັນວິວແຄມຂອງເລີຍ. ນັ້ນເປັນເດ ກັບອອກມາທາງໂຮງແຮມແລນມາກພີ່ນ້ອງເອີຍ. ໂຮງແຮມນີ້ກໍໃຫຍ່ເດີ ໂຮງແຮມນີ້ກໍ. ອອກໄປທາງສີສັດຕະນາກບັດ ທາງຂຶ້ນໄປທາງບໍ່ໂອ ບໍ່ເອພຸ້ນແຫຼະພີ່ນ້ອງເອີຍ. ອັນນີ້ເປັນປ້ອມຕຳຫຼວດ ຕົກພີ່ນ້ອງເອີຍ ຍາມນີ້ກໍໄດ້. ໄປ ຂຶ້ນໄປທາງພຸ້ນລະບາດນີ້ ມະຫາວິທະຍາໄລ. ກໍຊິມີສຽງລົມສຽງຫຍັງເນາະພີ່ນ້ອງ ຖ່າຍວ່າຂີ່ລົດຈັກເປັນຖ່າຍ. ໂອ້ຍ ເທບເລີຍ. ຫຼັກ 4 ເຂດນີ້ເປັນເຂດອາມອນເລີຍພີ່ນ້ອງເອີຍ ເຂດ ໂອ້ ອັນນີ້ຂາຍລົດຖີບໄຟຟ້າພີ່ນ້ອງເອີຍ. ເອີຍ ອັນນີ້ອາບັງຂາຍຖົ່ວ. ໂອ້ ເຂົ້າໄປນີ້ ທາງນີ້ກໍເຂົ້າໄດ້ເດີພີ່ນ້ອງເອີຍ ທາງນີ້. ໂອ້ ທາງນີ້ຄົນຫຼາຍເນາະ ທາງນີ້ເນາະ. ພີ່ນ້ອງເບິ່ງພຸ້ນນະ ຄົນຫຼາຍເດີທາງນີ້ນະ. ມາຕອນແລງມາອອກກຳລັງກາຍພີ່ນ້ອງເອີຍ ມາແລ່ນອອກກຳລັງກາຍ. ໂອ້ ສາວ ລົດມາກໍໄດ້ ລົດໃຫຍ່ມາກໍໄດ້ ລຽບໆຄອງເລີຍພີ່ນ້ອງເອີຍ. ອັນນີ້ກໍໂຮງແຮມ ອັນນີ້ກໍລິມໂຂງ. ແຕ່ພັກຢູ່ໂຮງແຮມນີ້ນີ້ຄັກເລີຍພີ່ນ້ອງເອີຍ. ຕື່ນຂຶ້ນມາບັນຍາກາດກໍຊົມວິວ ກິນເບຍ ຈິບເບຍເຢັນໆ ຊົມວິວພີ່ນ້ອງເອີຍ. ວິວງາມ ວິວງາມທາງນີ້. ເອີຍ ໂຮງແຮມຫຍັງ? ໂອ້ ສາວຫຼາຍ ວັນອາທິດເດີມື້ນີ້. ສະພານ້ອງສາວບິດແວ່ນ ແວ່ນ ແວ່ນ ບິດແວ່ນ ແວ່ນ ໄປທີ່ນ້ອງເປີໃສ່. ໂອ້ ສຸດພຸ້ນເລີຍພີ່ນ້ອງເອີຍ. ໃຫ້ພີ່ໃຫ້ນ້ອງໄດ້ເບິ່ງບັນຍາກາດເນາະພີ່ນ້ອງເນາະ ເບິ່ງໄປນຳກັນພີ່ນ້ອງເອີຍ. ອັນນີ້ກໍໂຮງແຮມອີກແລ້ວ. ອັນນີ້ໂຮງແຮມຫຍັງນີ້? ໂຮງແຮມວັນຣິເວຍລາ ຣິເວຍລາ. ໂອ້ ມາເອົາເບຍ ຽວມານັ່ງຈິບຢູ່ນີ້ຄັກກ່ອນ. ນີ້ເປັນບ້ານ ຄ້າຍໆກັບບ້ານຊົງລາວເລີຍ. ໄດ້ຮ້ານຫຼາຍເຄື່ອງ ຊື້ບົກຊື້ເບຍກິນກໍໄດ້ ພີ່ນ້ອງເອີຍ ທາງນີ້. ອັນນີ້ກໍຂາຍໝາກພ້າວ. ອ້າວ ມາທາງນີ້ຄົນຫຼາຍແທ້ວະ. ໂອ້ ວັນອາທິດພີ່ນ້ອງເອີຍ ມື້ນີ້ຄົນຫຼາຍມື້ນີ້. ຂາຍອາຫານ ພວກຕຳພວກຫຍັງກໍມີ. ທາງພຸ້ນເປັນອັນນັ້ນເດີພີ່ນ້ອງເອີຍ ທາງພຸ້ນເປັນຈັງຫວັດໜອງຄາຍເນາະ. ພີ່ນ້ອງນະເບິ່ງ ໂອ້ ຂາຍຫຍັງ ຂາຍກຸ້ງເປົ້າ. ລົດຈອດເຕັມພີ່ນ້ອງເອີຍ. ຮະ ຈອດນີ້ກໍໄດ້ ຈອດນີ້ກໍໄດ້ ຈອດນີ້ກໍໄດ້. ຈອດລົດໄປກ່ອນພີ່ນ້ອງ ພາພີ່ພານ້ອງຖ່າຍ ພາພີ່ພານ້ອງເບິ່ງບັນຍາກາດກັນ. ໂອ້ ຂາຍເກີບ. ເອົາ ນີ້ເຂົາຫາກສ້າງຕິເຮີ້ຍນີ້ ສ້າງໃໝ່ວະນີ້. ແມ່ນ ລາວເກົາຫຼີຕິສ້າງ. ແມ່ນ ໂອ້ ແມ່ນບໍ່? ແຕ່ເກົ່າຄືວ່າບໍ່ເຄີຍເຫັນສ້າງ ເຂົາສ້າງ. ແຕ່ກ່ອນຍັງບໍ່ມີ. ໜ້າຊິເຮັດແບບນັ້ນເລີຍເນາະ ແບບເຮັດອ້ອມໝົດເລີຍເນາະ. ອັນນີ້ຍາວໄປຮອດໃສໂຕນີ້ ຮອດພຸ້ນບໍ່? ໂອ້ ຍາວເລີຍແມ່ນບໍ່? ອໍ ງົບຄືຊິຫຼາຍແລ້ວ. ເບິ່ງອັນນີ້ເພິ່ນສ້າງນະພີ່ນ້ອງເອີຍ. ໂຄງການປ້ອງກັນຕາຝັ່ງເຈື່ອນ ພັດທະນາແຄມຂອງ. ໂອ້ ເກົາຫຼີເນາະເຮີ້ຍເນາະ. ປ້ອງກັນ ໄປຍ່າງມາທາງພຸ້ນ. ອັນນີ້ພີ່ນ້ອງ ນ້ຳຂອງ ອັນນີ້ທາງລົງພີ່ນ້ອງເອີຍ. ອັນນີ້ເປັນໂຄງການເກົາຫຼີເດີພີ່ນ້ອງເອີຍ ສ້າງໃຫ້ ຊື່ໂຄງການປ້ອງກັນຕາຝັ່ງເຈື່ອນ ພັດທະນາແຄມຂອງໄລຍະ ໜ້າວຽກໂຄງການ ວຽກໂຄງສ້າງປ້ອງກັນຕາຝັ່ງແຫ່ງແຫຼ່ງຂຶ້ນ ເດືອນມິຖຸນາ ສອງ ໂອ້ ເຂົາສ້າງແຕ່ປີ 2019 ພຸ້ນນະ ຫາກະແລ້ວເນາະ. ໂອ້ ໃຊ້ເວລາຈັກປີກໍວ່າ 6-7 ປີ ບໍ່ທຳມະດາເວີຍສ້າງນີ້ ແມ່ນບໍ່? ຍ້ອນມັນຍາວແຫຼະ ຄັນພັດທະນາໄປເລື້ອຍໆເນາະ ສ້າງໄປເລື້ອຍໆ ເລື້ອຍໆຊີ້ນະ. ແນວຢູ່ແນວກິນຫຼາຍເລີຍພີ່ນ້ອງເອີຍ. ອັນນີ້ມັນມີທຸກວັນອາທິດຫວາ? ມີທຸກມື້ເລີຍແມ່ນບໍ່? ໂອ້ ຄັກເນາະ ມີທຸກມື້ເລີຍພີ່ນ້ອງເອີຍ. ມີປີ້ງ ປີ້ງເຢັນ ປີ້ງເຢັນ. ອັນນີ້ຕຳ ຮ້ານຕຳ. ເບຍ ຊບຢູ່ ສີສັນແບບບໍ່ແດງປານໃດ ທຳມະຊາດເນາະ ຄັກໆເລີຍ. ນີ້ເປັນກະແລັມ ເບິ່ງເດີພີ່ນ້ອງເອີຍ ພຸ້ນນະ. ໂອ້ ເດັກນ້ອຍນະ ເຄີຍຫຼິ້ນບໍ່? ອໍ ບໍ່ໄດ້ງ່າຍໆເດີນີ້ນະ ເພື່ອຊິຫຼິ້ນເປັນນະ ເຂົາເກັ່ງເດ້ເດັກນ້ອຍນີ້ນະ. ອໍ ຍ່າງຮອດບໍ່ເປັນພຸ້ນນະ. ເບິ່ງແມ່ ເຂົາຝຶກບໍ່ແມ່ນງ່າຍເດ້ນີ້ ເຂົາຝຶກນີ້ ເຂົາຝຶກທຸກມື້ເດ້ນີ້. ໂອ້ ໄຂ່ນົກໜຶ່ງຖົງ ກະທຽມຫວາ ກະທຽມໂທນ ເຈົ້າເພື່ອເປັນຢາເລີຍ ຄິດວ່າໄຂ່ນົກກະທາຊັ້ນດອກ ໃຫ້ເຂົາເຈົ້າກິນ. ຊື້ຊ່ອຍເພິ່ນແດ່ ກັບເທົ່າໃດ? ກ່ອງລະແສນ ກ່ອງລະແສນ. ອັນນີ້ຖົງໜຶ່ງ 60 ເອົາເປັນກັບລະແສນເລີຍ. ເຫັນເຂົາລົງກິນຢູ່ຕິກຕັອກ ເປັນຢາເປັນຫຍັງ ເນາະ ມັນຫຼຸດຕັງໂຕ. ອໍ ເປັນຢາວ່າຕິ ກິນອັນນີ້ໃສ່ຄືເກົ່າ ແລ້ວກໍໄປກິນເບຍຄືເກົ່າ ຕັ້ງຊົງຂຶ້ນຄືເກົ່າ. ໂອ້ ນີ້ປີ້ງຫອຍເອີຍ ນີ້ 17,000 16,000 ພຸ້ນ. ໂອ້ ມີທຸກມື້ເລີຍເນາະ ຜົມບໍ່ຮູ້ເດ້ນີ້ ບໍ່ຮູ້ແຫຼະ ຫາກະຮູ້ເດ້ນີ້ນະ ຊັ້ນນຳມາເລາະແທ້ແຕ່ລະມື້. ມື້ນີ້ມັນມື້ຟ້າມືຟັນຝົນເດ້ ມັນຕ້ອງມີແຫຼະປາໄປ ເອົາແຫຫວ່ານ ມັນຕ້ອງມີແຫຼະປານີ້ນະ ບ່ອນນີ້ນະ. ໃສ່ອັນນັ້ນຫຍັງວະ ໃສ່ອັນ ໃສ່ແນວອ້ອຍມັນກ່ອນ. ໃສ່ແນວອ້ອຍມັນ. ໂອ້ ສະຕັອບກ່ອນ ຄລິບນີ້ເອົາສ່ຳນີ້ກ່ອນ ເອົາຄລິບໃໝ່ ເປີດຄລິບໃໝ່ກ່ອນ.